ໂຕ ຢູ່ກັນຈັ່ງຊີ້ ຝົນຟ້າກໍກຳລັງຊິມາ ພໍ່ແມ່ພີ່ນ້ອງ ຊ່ວງນີ້. ແຕ່ກ່ອນນີ້ຢູ່ໃສເອື້ອຍ? ແຕ່ກ່ອນ ຢູ່ນຳປູ່ນຳຍ່າບໍ່ ຫຼືຢູ່ນຳພໍ່ນຳ ໂດຍ ແຕ່ກ່ອນຊິຢູ່ນຳປູ່ນຳຍ່າ ຢູ່ບ້ານຜົວ. ບ້ານນີ້ເລີຍບໍ່? ບ້ານອັນນີ້ບ້ານເກີດ. ໂອ້ ບ້ານເກີດຂອງເອື້ອຍ. ໂດຍ ບ້ານຜົວຢູ່ບ້ານ ຊຽງຊຸມ. ຊຽງຊຸມ. ໂດຍ. ໂອ້ ແລ້ວທະເລາະວິວາດກັນ ແລ້ວກໍເລີຍ ກໍຊິວ່າຢ່າຮ້າງກັນກໍບໍ່ ຫຼືແບບ ຢ່າຮ້າງກັນ. ຢ່າຮ້າງກັນເລີຍ. ອໍ ເລີກໃຜເລີກມັນວ່າຊັ້ນເນາະ. ໂດຍ. ໂອ້ ບ້ານເກີດເມືອງນອນຂອງເອື້ອຍຢູ່ນີ້ ໃຄແນ່ ມີພໍ່ມີແມ່ ມີຍາຕິພີ່ນ້ອງບໍ່? ບໍ່ມີພໍ່ແມ່. ບໍ່ມີບໍ່? ໂດຍ. ໂອ້ ພໍ່ແມ່ກໍບໍ່ມີ ແລ້ວກໍເອື້ອຍນ້ອງກໍບໍ່ມີ. ເອື້ອຍນ້ອງກໍບໍ່ມີ ພໍ່ແມ່ກໍບໍ່ມີ. ເອົ້າ ໂອ້ຍ ໄປເປັນນະ ຫົດຫູ່ ໂຕນີ້ໆ ໄປເປັນນະ ສະບາຍດີລະ. ເອີຍ ເປັນຕາແພງໄປເປັນນະ ນ້ອງລົດຈະນາ ຜູ້ດຽວນີ້ບໍ່? ສອງຄົນ. ໂອ້ ກັບຜູ້ຊາຍນີ້ເນາະ. ອໍ ບັກຄຳນັ້ນໄປເປັນນະ ນ້ອງລົດຈະນາ ຜູ້ນີ້ແຫຼະ. ໂອ້ ໂຕ ນີ້ໄປເປັນນະ ສະພາບເຮືອນຂອງເພິ່ນ ໂອ້ຍເນາະ ຕາດີຕົນ. ໃຫ້ພໍ່ຫາ ຂໍສະຫຼະເວລາພໍ່ໜ້ອຍໜຶ່ງເດີພໍ່ເດີ. ໂດຍ. ເພາະພໍ່ເພິ່ນກຳລັງເຮັດເຮືອນຢູ່ເດ້. ຢາກໃຫ້ພໍ່ນີ້ເຂົ້າໄປຊ່ວຍແທກ ແລ້ວກໍໄປເບິ່ງໄປປະເມີນ ກຳລັງວ່າຊິເຮັດເຮືອນນະ ນ້ອງລົດຈະນາຫັ້ນນະ ວ່າຄວນຊື້ໄມ້ຫຍັງແດ່ ແລ້ວກໍຄ່າໃຊ້ຈ່າຍ ແລ້ວກໍຄ່າຊົງຄ່າສ້າງຫັ້ນນະ. ຖ້າວ່າມີແບບ ຢາກໃຫ້ຜູ້ໃຫຍ່ໃຈດີຮູ້ແຫຼະ ວ່າຄວນ ລາຄາທີ່ວ່າເຮົາຈະຕ້ອງໄດ້ເຮັດນະ ເບິດປະມານເທົ່າໃດນະພໍ່. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີ ຫຼືວ່າສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວບີ້ຢູ່ທີ່ເຮືອນພໍ່ຊ່າງເດີພໍ່ແມ່ພີ່ນ້ອງ ພໍດີວ່າມາແວະຫຼິ້ນນຳເພິ່ນນີ້ແຫຼະ ແລ້ວກໍມີວຽກຢາກລົມນຳພໍ່ຊ່າງໜ້ອຍໜຶ່ງພໍ່ແມ່ພີ່ນ້ອງ ກໍເລີຍວ່າມາແວະທີ່ເຮືອນນີ້ແຫຼະ. ຕອນນີ້ລາວກຳລັງຕອກໄມ້ຂີ້ງົວບໍ່ ຫຼືໄມ້ຫຍັງ. ໂອ້ ແດດໆເລີຍເນາະ ເນາະ ໜ້ອຍນີ້ ເຮືອນຊ່າງພໍ່ແມ່ພີ່ນ້ອງ ຄືຊິແລ້ວໄວຢູ່ ເພາະວ່າເພິ່ນເຮັດເອງເລີຍເດ້. ຕອນນີ້ອາດຈະເປັນໄມ້ຫຍັງເຈົ້າວ່າ? ຈັ່ງວ່າເດີ ໄມ້ ຄືບໍ່? ໄປເລ່ນ ໜ້າຈະເປັນໄມ້ຄືເນາະ. ໂອເຄ ໄປ ດຽວມາເອົາໝໍ້ກ່ອນ. ພໍ່ຊ່າງລາວຍັງຢູ່ເທິງນະ ພໍ່ແມ່ພີ່ນ້ອງ ຈັກໜ້ອຍລົງມາແລ້ວກໍມີວຽກຢາກລົມນຳລາວອີກໜ້ອຍໜຶ່ງ. ໂດຍໆ ສະບາຍດີເດີ ເດີ ສະບາຍດີ ເບິດສາມ ສອງຊ່ອງ ສາມຊ່ອງເນາະ. ພໍດີເດີນທາງມາກັບອ້າຍບາງອ້າຍນຸ່ງ ພໍ່ແມ່ພີ່ນ້ອງ. ເພິ່ນວ່າມາທີ່ເຮືອນສາຍຟ້າແຫຼະ ເພິ່ນກຳລັງໄປເຊໂນເນາະ ໄປຊື້ເຄື່ອງແມ່ນບໍ່? ກໍເລີຍວ່າ ແມ່ນ ເດີນທາງມານຳກັນ ແລ້ວກໍພາມາແວະມາຢ້ຽມຢາມ ເບິ່ງເຮືອນພໍ່ຊ່າງ ແລ້ວກໍຊິເຂົ້າໄປຫານ້ອງລົດຈະນາ ໃຫ້ພໍ່ຊ່າງໄປປະເມີນໃຫ້ວ່າ ໄມ້ຄວນຊື້ເທົ່າໃດເທົ່າໃດ ຫຍັງປະມານນີ້ນະ ຄວນມີໄມ້ຫຍັງແດ່ ແລ້ວກໍໄປປະເມີນລາຄາຊ່າງ ຖ້າວ່າໃຫ້ພໍ່ຊ່າງເຮັດນີ້ ເພິ່ນຊິເອົານຳເທົ່າໃດຫັ້ນນະ ເພື່ອຢາກໃຫ້ຜູ້ໃຫຍ່ໃຈດີຮັບຮູ້ນຳກັນວ່າ ລາຄາທີ່ເຮົາຄວນຈ່າຍໄປຫາຕ້ອງປະມານເທົ່າໃດຫັ້ນນະ ຈຶ່ງຮູ້ລາຍລະອຽດຊັດເຈນຫັ້ນນະ. ຖ້າວ່າມີແຕ່ເຮົາກໍບໍ່ສາມາດຮູ້ໄດ້ ເພາະວ່າເຮົາກໍບໍ່ແມ່ນຊ່າງເດ້. ມີແຕ່ຊິເອົາພໍ່ຊ່າງໄປ ຊິຂໍເວລານຳລາວໜ້ອຍໜຶ່ງ ໃຫ້ລາວເຂົ້າໄປເບິ່ງໃຫ້ໜ້ອຍໜຶ່ງ ດຽວຈັກໜ້ອຍລາວລົງມາຈຶ່ງຊິລົມກັບລາວອີກໜ້ອຍໜຶ່ງ. ໄປ ດຽວມາເບິ່ງ ໄປ ຮອບໆກ່ອນ. ຄືວ່າຕອນນີ້ເຮືອນຂອງລາວກໍກຳລັງຕອກໄມ້ຄືໜ້ອຍເນາະ. ໂດຍ. ໄມ້ຄື ໄມ້ຄື ຫ້ອງນ້ຳຮຽບຮ້ອຍ ໃຫຍ່ເວີຍ ເຮືອນເພິ່ນນີ້ ໃຫຍ່ດີສູງ ໃຫຍ່ຄັກ ນີ້ແຫຼະ ປະຕູຫ້ອງນ້ຳກໍປາດ ໃຊ້ງານແລ້ວບໍ່? ຄັກອີ່ຫຼີເນາະ ໃຊ້ແລ້ວ. ໃຊ້ງານ ເປັນປະຕູໄມ້ເນາະ ປົກກະຕິ ເດ້ຄັບ ຖ້າວ່າເປັນປະຕູໄມ້ແບບນີ້ມັນຊິແບບຢູ່ດົນໆເລີຍ. ແມ່ນ ແມ່ນ ຖ້າປະຕູຢາງແລ້ວຄືແບບເຮືອນສາຍຟ້າເລີຍ ເນາະ ຢູ່ດົນແບບ ຖ້າແບບນີ້ ໂອ້ຍ ສະບາຍວ່າ 10 ປີ 20 ປີເນາະ. ແມ່ນ ມັນຊິຢູ່ນຳເຮົາແບບຕະຫຼອດເລີຍພຸ້ນແຫຼະ ໂດຍ ຈົນເຖົ້າຈົນແກ່ພຸ້ນແຫຼະ. ເປັນແນວໃດ? ສະບາຍດີ. ສະບາຍດີ. ຮ້ອນບໍ່? ຮ້ອນ. ຮ້ອນ. ເຈົ້າກິນຫຍັງອັນນີ້? ນ້ຳແຂງ. ກິນນ້ຳແຂງ. ຕ້ອງເອົານ້ຳແຂງ. ໂອ້ຍ ກິນອາຫານຊັ້ນດີເວີຍ. ກິນນ້ຳແຂງບໍ່? ນ້ຳອ່ອນກໍບໍ່ກິນອີກ. ອາກາດມັນຮ້ອນເນາະ ຈົນໄດ້ກິນນ້ຳກ້ອນ. ອາກາດມັນຮ້ອນ. ກິນບໍ່ນີ້? ກິນບໍ່? ກິນເນາະ. ໂອ້ ບໍ່ຄູ່ກັນສ່ຳໃດນີ້ເນາະ. ສີ່ຄົນ ແຕ່ວ່າມີສາມອັນ. ອ່ະ ຈະໃຫ້ເຂົາເຈົ້າກິນນຳກັນກໍໄດ້ ບໍ່ຍາກດອກ. ໂດຍ. ໃຜກໍກິນໄດ້. ເປັນພໍ່ຊ່າງຈ້ອຍລາວມາ ພໍ່ແມ່ພີ່ນ້ອງ ຈະມາຖາມນີ້ກ່ອນ ເປັນແນວໃດ ເປັນແນວໃດເລື່ອງລູກ ຊິໄປເອົາບໍ່ ຫຼືວ່າບໍ່ໄດ້ໄປເອົາ? ໄປເອົາເກົ່າເລີຍ. ຮະ? ໄປເອົາ. ໄປເອົາ. ມື້ໃດເຈົ້າຊິໄປເອົາແຫຼະ? ກໍບໍ່ຈັກເລື່ອງນີ້. ບໍ່ຈັກຫຍັງ. ແລ້ວ ບໍ່ຮູ້. ສະແດງວ່າແມ່ສຸກນີ້ທີ່ຈະຮັບມາລ້ຽງ. ໂອ້ ໂອເຄ ໂອເຄ ດຽວຢຸດກ່ອນກໍໄດ້. ໂດຍ ໂດຍ. ແລ້ວພໍ່ຊ່າງຊິໄປໃສນະ? ດຽວຖ້າລາວມາກ່ອນຊະ ດຽວລົມອີກກ່ອນນະ. ຕອນແລກວ່າຊິໄປຫາພໍ່ຊ່າງເພິ່ນພີ່ນ້ອງ. ຍັງບໍ່ຮູ້ວ່າມື້ໃດຊິໄປເອົາ. ຈັກເດືອນແລ້ວໃນທ້ອງ? 7-8 ເດືອນແລ້ວ. 7-8 ເດືອນ. ໂອ້ ເຮົາມີແຕ່ຜູກແຂນຜູກຫຍັງເອົານີ້ໄດ້ບໍ່? ຜູກແຂນເອົາແຫຼະ. ເພາະວ່າເພິ່ນກໍບໍ່ມີ ຊິວ່າແນວໃດ ຖານະ. ແມ່ນ ໂອ້ ບໍ່ສາມາດທີ່ຈະລ້ຽງໄດ້ຫັ້ນນະ ກໍເລີຍວ່າ ໂດຍ ກໍມີຄົນຢາກເອົາໄປລ້ຽງຄືແບບນີ້ແຫຼະ. ຄືແມ່ສຸກລາວກໍບໍ່ສາມາດມີລູກໄດ້. ຈັກປີແລ້ວຕອນ? 32 ປີ. ໄດ້ຢູ່ຕິ ໃຜຢາກເອົາຄືບໍ່ເອົາຊະ ບໍ່ມີເນາະ. ຢ້ານວ່າຈະແມ່ສຸກເພິ່ນບໍ່ສາມາດເຮັດ ແມ່ນ ມີໄດ້. ຄືວ່າລາວບໍ່ສາມາດທີ່ຈະມີລູກໄດ້ ກໍເລີຍວ່າເອົາລູກເພິ່ນມາລ້ຽງເນາະ. ແມ່ນເອົາ ເຮົາລ້ຽງກໍຍັງນ້ອຍ ກໍຄືລູກເຮົາຫັ້ນແຫຼະ ໃຫຍ່ມາກໍ ໂດຍ ຖ້າວ່າບໍ່ມີລູກນີ້ ໂອ້ ບັດເຈັບເປັນມາຍາກໄດ໋. ແມ່ນ ຖ້າວ່າມີລູກກໍເພາະວ່າລູກແລໄດ້ເບິ່ງເນາະ. ແມ່ນ ເພາະວ່າມີຄົນພາໄປໂຮງໝໍໂຮງໝໍຫັ້ນນະ. ໂດຍ ຖ້າມີແຕ່ສອງຜົວເມຍກໍຊິເຖົ້າໄປເມືອໜ້າເດ້. ເຮົາກໍອາໄສພີ່ນ້ອງກໍແມ່ນຢູ່ ແຕ່ວ່າມັນກໍບໍ່ຄືລູກເຮົາເອງຫັ້ນນະ. ແມ່ນ ລູກເຮົາເອງເພິ່ນກໍຊິເບິ່ງເຮົາແບບໃກ້ຊິດທີ່ສຸດຫັ້ນແຫຼະເນາະ. ມັນກໍຊິດີກ່ອນນັ້ນແຫຼະ ພີ່ນ້ອງ. ຖ້າວ່າມີລູກຫັ້ນນະ ກໍຖືວ່າດີແຫຼະ ໄປເອົາມາລ້ຽງໂລດ ເຮົາວ່າ. ຜູ້ຍິງຫຼືຜູ້ຊາຍຮູ້ບໍ່? ຜູ້ຊາຍຜູ້ຍິງອະເອົາ. ຜູ້ຊາຍຜູ້ຍິງກໍເອົາ. ຂໍແຕ່ວ່າລູກເນາະ ຂໍແຕ່ວ່າແບບ ໂດຍ ໂດຍ ມີລູກລ້ຽງແມ່ນບໍ່? ຜູ້ຍິງຜູ້ຊາຍກໍໄດ້ເບິດ ຂຶ້ນຢູ່ກັບວ່າເຮົາອົບຮົມສັ່ງສອນເພິ່ນແນວໃດ. ໂດຍ ເດັກນ້ອຍກໍບໍ່ກ່ຽວດອກວ່າຊິ ສົມມຸດບໍ່ແມ່ນລູກເຮົາເນາະ ເປັນລູກຜູ້ນະ ເປັນຍ້ອນຜູ້ນັ້ນແລ້ວວ່າຈຶ່ງຊົ່ວ ມັນບໍ່ກ່ຽວ. ເດັກນ້ອຍ ແມ່ນ ເດັກນ້ອຍເກີດມາເປັນເຈ້ຍຂາວ. ຂຶ້ນຢູ່ກັບວ່າເຮົາຊິວາດໃຫ້ເດັກນ້ອຍຜູ້ນັ້ນໄປໃນທິດທາງໃດ. ຖ້າເຮົາ ຖືກ ວາດແບບເຮົາຊີ້ນຳໄປໃນທາງທີ່ບໍ່ດີກໍໄປໃນທາງທີ່ບໍ່ດີ ຖ້າເຮົາ ໂດຍ ຊີ້ນຳໄປໃນທາງທີ່ດີກໍເດັກນ້ອຍຄົນນັ້ນກໍໃຫຍ່ມາແບບມີຄຸນນະພາບ. ຈະບໍ່ກ່ຽວເລີຍວ່າລູກແມ່ນີ້ພໍ່ນີ້ບໍ່ດີເດີ. ບໍ່ກ່ຽວ ມັນຂຶ້ນກັບການອົບຮົມສັ່ງສອນຂອງເຮົາເອງ. ໂດຍ ຖືກ ຖືກ. ແມ່ນບໍ່? ເຈົ້າກໍຄ່ອຍໆສອນລູກ ລູກໃຫຍ່ມາລູກເປັນຄົນດີເດີ. ພໍ່ວີມັກຫຍອກລາວໄດ໋ ພໍ່ແມ່ພີ່ນ້ອງເອີຍ. ມັກຫຍອກເພິ່ນ ເພາະວ່າເພິ່ນເວົ້າອັນບໍ່ຢາກຄ່ອງມາໄດ້ຫັ້ນນະ. ກໍເລີຍວ່າມັກຫຍອກເພິ່ນ. ລູກໃຫຍ່ໆມາຢ່າດື້ເດີ. ໃຄຢູ່ ຫຍອກແມ່ສຸກລາວບໍ່ຮ້າຍ ພໍ່ແມ່ພີ່ນ້ອງ. ແມ່ສຸກລາວໃຈດີເດ້. ອ່ະ ພໍ່ຊ່າງມາແລ້ວ ດຽວໄປຫາພໍ່ຊ່າງເລີຍ. ສະບາຍດີ. ໂດຍ ສະບາຍດີເດີພໍ່ເດີ. ເຫຼື້ອມບໍ່ອ້າຍ? ພໍດີງາມ. ໂອເຄ ເດ້ ຂອງຝາກຂອງຕ້ອນ. ໂດຍ ເຈົ້າ ຂອບໃຈ ຂອບໃຈຫຼາຍໆ. ມາແວ່ຫານີ້ແຫຼະ. ຫຍັບເຂົ້າມາອີກ ກໍມີ ຈັ່ງບໍ່ແດດ. ມີວຽກຢາກລົມນຳໜ້ອຍໜຶ່ງເດີພໍ່ເດີ. ຈຸດປະສົງທີ່ລູກມາຫາພໍ່ໃນມື້ນີ້ກໍເພື່ອຢາກໃຫ້ພໍ່ຫາ ຂໍສະຫຼະເວລາພໍ່ໜ້ອຍໜຶ່ງເດີພໍ່ເດີ. ໂດຍ ເພາະພໍ່ເພິ່ນກຳລັງເຮັດເຮືອນຢູ່ເດ້. ຢາກໃຫ້ພໍ່ນີ້ເຂົ້າໄປຊ່ວຍແທກ ແລ້ວກໍໄປເບິ່ງໄປປະເມີນ ກຳລັງວ່າຊິເຮັດເຮືອນນະ ນ້ອງລົດຈະນາຫັ້ນນະ. ວ່າຄວນຊື້ໄມ້ຫຍັງແດ່ ແລ້ວກໍຄ່າໃຊ້ຈ່າຍ ແລ້ວກໍຄ່າຊົງຄ່າສ້າງຫັ້ນນະ. ຖ້າວ່າມີແບບ ຢາກໃຫ້ຜູ້ໃຫຍ່ໃຈດີຮູ້ແຫຼະວ່າຄວນ ລາຄາທີ່ວ່າເຮົາຈະຕ້ອງໄດ້ເຮັດນະ ເບິດປະມານເທົ່າໃດນະພໍ່. ເພາະວ່າເຮົາເຂົ້າໄປມື້ນັ້ນນະ ມັນບໍ່ຮູ້ລາຍລະອຽດເລີຍນະ. ເພິ່ນວ່າຊິຫາແບບວານຄົນໃນບ້ານເຮັດ ຖາມໃຜ ໃຜກໍບໍ່ຮູ້. ກໍເລີຍວ່າຢາກໃຫ້ພໍ່ຊ່າງນີ້ ເພາະວ່າພວກເຮົາກໍເຮັດນຳກັນ ຮ່ວມງານກັນມາກໍຫຼາຍງານເລີຍເດ້. ໂດຍ ພໍ່ຊ່າງລາວຊິຮູ້ລາຍລະອຽດແບບ ໂດຍ ລາຍລະອຽດຕ່າງໆນັ້ນແຫຼະເນາະ ວ່າຄວນນະ ປະມານນີ້ ປະມານນີ້ ຊື້ໄມ້ຫຍັງແດ່ ເຮັດອີ່ຫຍັງຫັ້ນນະ. ຈຶ່ງແບບເຮົາຈຶ່ງຮູ້ລາຍລະອຽດຊັດເຈນເນາະພໍ່ເນາະ. ໂດຍ ຊື້ໄມ້ກໍເຮົາຈຶ່ງຮູ້ຈັກຊື້ ເພາະວ່າເຮົາໄປຊື້ແລ້ວມັນຜິດມາ ມັນກໍຍາກອີກບາດນີ້ ມັນກໍເບິດງົບຫຼາຍເນາະພໍ່. ແມ່ນ ຖືກແລ້ວ. ເຮົາຕ້ອງລາຍລະອຽດຊັດເຈນ. ໂດຍ ເພື່ອໃຫ້ງານເຮົາອອກມາມີຄຸນນະພາບເນາະເນາະ. ໂດຍ ແຕ່ວ່າມື້ນີ້ກໍໄດ້ແລ້ວ ຊິຫາພໍ່ໄປແທກໃຫ້ເດີພໍ່ເດີ. ເຈົ້າ ເຈົ້າ. ແລ້ວກໍໄປຖາມເພິ່ນເລີຍວ່າເຮັດຢູ່ໃສຢູ່ໃສຫັ້ນນະ ແລ້ວກໍຈັ່ງຮູ້ບັດນີ້. ສ່ວນເລື່ອງດຳເນີນການແມ່ນຍັງບໍ່ຮູ້ວ່າມື້ໃດພໍ່ແມ່ພີ່ນ້ອງ ແຕ່ວ່າຢາກຮູ້ແບບວ່າ ລາຄາເນາະ. ແມ່ນ ລາຄາ ແລ້ວກໍຊື້ໄມ້ຊື້ຫຍັງຫັ້ນແຫຼະ. ແຕ່ວ່ານຳເຮົາກໍມີຢູ່ຈຳນວນໜຶ່ງແລ້ວ. ໂດຍ. ນຳບ່າວບີນີ້ມີ 3000 ບາດພໍ່ແມ່ພີ່ນ້ອງ. ໂດຍ. ຊື້ໄມ້ກໍໜ້າຈະພໍບໍ່ ເພາະເຮັດສຳລັບປະມານທ່ຽງນີ້ແຫຼະ ພໍໄດ້ຢູ່. ແມ່ນ ພໍໄດ້ກຸ້ມ ພໍໄດ້. ດຽວປະມານເນາະ ດຽວໃຫ້ພໍ່ຊ່າງໄປປະເມີນອີກບາດໜຶ່ງ ພໍ່ແມ່ພີ່ນ້ອງຈຶ່ງຮູ້ລາຍລະອຽດ. ໂອເຄ ຊັ້ນແຫຼະປະ ດຽວມັນຊິຊ້າເວລາພໍ່ຊ່າງເດ້ ໂດຍ ເພາະວ່າລາວກໍຊິກັບອອກມາເຮັດວຽກອີກ. ໂອເຄ ດຽວເຮົາພົບພໍ້ກັນທີ່ເຮືອນຂອງນ້ອງລົດຈະນາອີກບາດໜຶ່ງເດີ ພໍ່ແມ່ພີ່ນ້ອງ. ໂອເຄ ໄປ ຂອບໃຈຫຼາຍ. ໂດຍ ໂດຍ ໂດຍ. ທຸກຄົນ ຈ້າ ຈ້າ. ໄປ. ບັດນີ້ກໍຊິໄດ້ອຳລາພາຈາກແມ່ສຸກໄປກັນເດີ. ໂອກາດໜ້າພໍ້ໃໝ່ ພໍ້ກັນໃໝ່. ໃຫ້ກໍເຫັນຄັ້ງແລກ ແມ່ພີ່ນ້ອງ. ແມ່ສຸກ ແມ່ຂອງນ້ອງສາຍຟ້າເນາະ. ອັນນີ້ກໍພໍ່ເພິ່ນ ເອົາໄປກັນເດີ. ເອົາໄປພີ່ນ້ອງ ອັນນີ້ກໍຊິໄດ້ໄປກັບພໍ່ຊ່າງເພິ່ນ. ບໍ່ ທີມງານ ທີມງານພາຕິດ. ນີ້ແມ່ນເຈົ້າຢູ່ບ້ານນາກອຍບໍ່ຊະ? ໂດຍ. ບ້ານນາກອຍ. ໂດຍ. ສາວບຸນມາ. ສາວບຸນມາ. ສາວບຸນມາເດີ. ບໍ່ ເຈົ້າຢູ່ບ້ານນາກອຍນັ້ນ. ຂີ້ຄຸຍໄດ້ເພິ່ນໄດ໋ ດຽວນີ້ໄດ໋. ໂດຍ. ຖ້າໄດ້ໂພນີ້ຂີ້ຄຸຍຂະໜາດ. ພະບອກເດີ ຢ່າຂີ້ຄຸຍໄດ໋ຊິ. ອ່ະ ກິນບໍ່ຂະໜົມ? ໂດຍ ສະບາຍດີ ສະບາຍດີອີກຄັ້ງໜຶ່ງ. ໂດຍ. ເຈົ້າ ສະບາຍດີ. ໂດຍ. ເຈົ້າ ເຈົ້າ ເຈົ້າ. ໃສເອື້ອຍເຈົ້າ? ຢູ່ຕາລ່າງ. ເອົາ ໄປເດີ. ຕອນນີ້ພວກເຮົາກໍເດີນທາງມາຮອດເຮືອນຂອງນ້ອງລົດຈະນາ ຫຼືວ່າ ໂດຍ ເຮືອນໄດ້ປ່ຽນເນາະ ພໍ່ແມ່ພີ່ນ້ອງເນາະ. ກໍປະມານນີ້ແຫຼະເດ້. ດຽວວ່າໃຫ້ພໍ່ຊ່າງມາປະເມີນລາຄາໃຫ້. ໂດຍ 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 ໂດຍ. ໃຫ້ພີ່ເອົາຂະໜົມໃຫ້. ອຸ້ຍ ນີ້ ນີ້ຊະ ເອົາອັນນ່າມາໄວ້ ເອົານີ້ ມາເອົາ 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 ຢາກໄດ້ມາເອົາ. ໂອ້ ຢູ່ໃນໃດນີ້ເອີຍ? ແຕ່ນ້ອງລົດຈະນາໄດ້ໄປທາງໃດລະ? ໂຮງຮຽນບໍ່? ນາພຸດ. ເອົາ ເອົານີ້ເລີຍ. ເອົາໄວ້ ໂອເຄ ເອົາ ເອົາໃຫ້ກິນເຈົ້າ. ເອົາ ໄປນີ້ແຫຼະ ປຶບ ນີ້ແຫຼະ ເອົາພໍ່ຊ່າງມາປະເມີນໃຫ້ເຮົາແທກໃຫ້ນະ ຈຶ່ງໄດ້ຮູ້ຊື້ໄມ້. ຖ້າວ່າອັນນັ້ນ ຖ້າວ່າມີງົບມາກໍແບບຊິໃຫ້ພໍ່ຊ່າງເຮັດເລີຍ ແຕ່ວ່າຖ້າແບບບໍ່ມີງົບກໍມີແຕ່ຊິຊື້ອຸປະກອນມາ ແລ້ວກໍເຈົ້າຊິຫາພີ່ຫານ້ອງເຮັດເນາະ. ແຕ່ວ່າອຸປະກອນກໍເຮົາຕ້ອງໃຫ້ພໍ່ຊ່າງມາແທກຈຶ່ງຮູ້ເດ້ ຈຶ່ງຮູ້ລາຍລະອຽດວ່າຄວນຊື້ໄມ້ອີ່ຫຍັງຫັ້ນນະ. ມາພີ້ມາ ໄປຢູ່ໂຮມ. ເຈົ້າເຮັດປະມານໃດເອື້ອຍ? ເພາະເຈົ້າເຮັດຫວ່າງໃດ? ເອົາຫວ່າງໃດ? ເຮືອນເຈົ້າໄດ໋ນີ້ ມັນບໍ່ແມ່ນເຮືອນເຮົາໄດ໋ເນາະ. ແລ້ວແຕ່ເຈົ້າມັກເດ້. ປະມານໃດ? ວ່າທາງພຸ້ນບໍ່? ເອົາທາງພຸ້ນບໍ່? ເອົາໄປຊີ້ເພິ່ນເບິ່ງ. ເສົາໄຟບໍ່ພໍ່? ໃຫຍ່ແທ້ບໍ່ເຮືອນ? ບໍ່ດອກ ມັນພໍສ່ຳ ສັງກະສີຈັກແຜ່ນກໍໄອ້ຕຽງຊື້ມາ? 10 ເທົ່າໃດ? 11 ມາພີ້ ມາພີ້ ເຂົ້າກ້ອງ. 11 ແຜ່ນ. ແມ່ນຕົວນີ້ປະ? ເທົ່າໃດສັງກະສີ? ຈັກຟຸດຊະ? ເດ້ເພາະ ໂອ້ ສູງເຕີບເລີຍ ໝ່ອງ 9 ນີ້ແຫຼະ 9 ຫຼື 12 ບໍ່? ມາ ຄ່າສາຍໄຟບໍ່? ສາຍໄຟນັ້ນແຫຼະ ມັກໄຟນີ້ ກິນໜ້າມາພີ້ ກິນຫົວພຸ້ນບໍ່? ໄປພຸ້ນກໍໄດ້. ໂດຍ ໂດຍ ໂດຍ. ແຖວນີ້ກໍແມ່ນບໍ່? ຮອດພີ້ບໍ່? ຮອດພີ້ເນາະ. ໂອ້ ນັ້ນນະ ນີ້ແຫຼະຫຼັກນີ້. ເຈັບນຳແດດຢູ່ພີ່ນ້ອງ. ຮອດໃສ ຮອດພີ້ບໍ່? 11 ແຜ່ນ. ໄດ້ໃຫຍ່ເຕີບບໍ່ພໍ່? ເຮັດປະມານນີ້ບໍ່ພໍ່? ຊົງຫຼັງຄານະ ປະມານນີ້ແຫຼະເນາະ. ແລ້ວກໍເຮັດແບບ ຄືວ່າແນວໃດ ເພາະວ່າພໍ່ກັບອ້າຍຕຽງກໍຕັ້ງແຕ່ພຸ້ນແຫຼະ ພໍ່ແມ່ພີ່ນ້ອງ. ຍັງຊິໄດ້ລົມກັບອ້າຍເພິ່ນອີກຢູ່ ເພາະວ່າຊ່ວງນີ້ອ້າຍເພິ່ນກໍຢູ່ໄກແດ່ນະ. ໂດຍ ໂດຍ. ດຽວຕອນແລງຊິໂທລົມກັບອ້າຍເພິ່ນ ແຕ່ວ່າໄດ້ລົມກັນຕື່ມແລ້ວ ໄດ້ລົມກັນແລ້ວ. ໂດຍ. ເອົາ ໄປເບິ່ງໝ່ອງດິນບາດນີ້. ເດ້ ຂໍເສົາ. ໝ່ອງນີ້ກໍໄດ້ເດ້ເນາະ 4 ຄູນ 4. ບ່ອນນັ້ນກໍເຮັດແບບປູກນັ້ນປູກນີ້ເນາະ. ຕົ້ນໄມ້ນີ້ບໍ່? ຕັດແລ້ວ. ໂອ້ ມັນຊິຕັດມັນເປັນ ຊອຍລົງ. ຕັດຢູ່ດິນເຂົາເຈົ້າເດ້. ມັນກໍຢາກເວົ້າກັນຍາກເລີຍ. ໂອ້ ດິນເຂົາບໍ່ໝ່ອງນີ້? ດິນລາວຮອດແຕ່ນີ້ເນາະ. ບໍ່ຢາກເຮັດເບື້ອງນີ້ ຢ້ານຕົ້ນໄມ້ນີ້ບໍ່? ແຕ່ວ່າເບື້ອງນັ້ນມັນເສົາໄຟເນາະພໍ່ເນາະ. ເຂົາບໍ່ເປັນຫຍັງບໍ່? ໄດ້ຢູ່ແລ້ວ ສາຍໄຟ ເຮົາກໍໂຕເນັ່ງເຮືອນເພິ່ນກໍດີ ເອົາທາງຫຼັງບ້ານ. ມັນກໍບໍ່ໃຫຍ່ດອກເນາະ ເຮືອນເນາະ. ບໍ່ແລ້ວ ເຮືອນບໍ່ໃຫຍ່ດອກ ປະມານໄດ້ບໍ່ 3 ຄູນ 4 ຊ່ຳບໍ່? ບໍ່ເບິ່ງປະເມີນບໍ່ຊ່ຳເຮືອນອີ່ພໍ່ເດ້. ບໍ່ຊ່ຳເຮືອນເຈົ້າຊ້ຳ. ບໍ່ຊ່ຳເຮືອນເພິ່ນນີ້ພໍ່ເພິ່ນ. ເອີ ບໍ່ຊ່ຳນີ້ຮະ. ແຕ່ວ່າຊິເຮັດແບບເປັນອັນນັ້ນນະພໍ່ ຊິວ່າແນວໃດວະ? ຫຼັງແບບນີ້ບໍ່? ຄ້າຍໆແບບນີ້ນະ ກຸບແບບນີ້ນະ. ເອົາ 3 ຄູນ 4 ບໍ່ ຫຼືວ່າເອົາ 3 ຄູນ 3 ແມັດ 50 ຫຼືວ່າຊິເອົາ 4 ຄູນ 3 ແມັດ 50? 4 ຄູນ 3 ແມັດ 50 ນີ້ມັນກໍຊິໃຫຍ່ເຕີບເນາະ. ກະໃຫຍ່ຢູ່ ມາເບິ່ງກັບສັງກະສີຫັ້ນແຫຼະ ຄັນເຮົາເຮັດໃຫຍ່ມັນ ຊິ ບໍ່ ຖ້າມັນອັນນັ້ນກໍຊື້ຕື່ມກໍໄດ້ ສັງກະສີຫັ້ນ. ເອົາ 4 ແມັດບໍ່? ເອົາ 4 ແມັດ ໃຫ້ມັນສົມມາພາຄວນແຫຼະບໍ່? ເພາະວ່າກໍອັນກະເຮັດແລ້ວນະ ກໍຢາກໃຫ້ມັນໂອເຄຫັ້ນນະ. ຖືວ່າໂຕນີ້ຕິດດິນຄືເກົ່າບໍ່? ເຮືອນ ຫຼືວ່າສອງ ຫຼືວ່າເຮັດແບບ ຖ້າປູແຜ່ນນີ້ເບິດຫຼາຍບໍ່? ປະມານ 4 ແມັດ ໂຕສ່ຳພໍເວົ້າ. ມັນກະ ມັນກໍບໍ່ຫຼາຍດອກເນາະ. ແມ່ນບໍ່? ຄືບໍ່ຫຼາຍປານໃດ. ເອົາປູແຜ່ນນັ້ນແຫຼະເພາະຕິດດິນມັນ ຍາມຝົນນີ້ຫຍັງມັນກໍຊິຍາກຫັ້ນນະ. ໂດຍ ປູແປ້ນແລ້ວກໍແອ້ມຝາກະຈາດ. ປູແປ້ນສູງປະມານນີ້. ໂດຍ ເພາະວ່າມັນຂຶ້ນມາແຕ່ໜ້າດິນແດ່ຫັ້ນນະເນາະ. ເພາະເສົານີ້ກໍບໍ່ຍາວເດ້ແມ່ນບໍ່? ເອີ ຄັນວ່າມີໄມ້ຕີ ໄມ້ທີ່ແບບໃສ່ຄຶງແລ້ວຮຽບຮ້ອຍ ມັນເຮົາກະປູແປ້ນເພິ່ນໃໝ່. ໂດຍ ເປັນກໍໄດ້ບໍ່? ເລີຍຢາກໃຫ້ພໍ່ວ່າໄລ່ເບິ່ງນີ້ແລ້ວ ແລ້ວກໍລອງແທກເບິ່ງປະ ແລ້ວກໍປະເມີນໄມ້ວ່າເຮົາຄວນຊື້ໄມ້ຄືບໍ່ ຫຼືວ່າໄມ້ 48 ອີ່ຫຍັງຕ່າງໆນະ ຈັກເສັ້ນ ຈັກເສັ້ນນະ. ເອີ ມັນກະຫຼາຍເສັ້ນເຕີບແລ້ວ ຄັນໄມ້ເປັນປຽບອັນນັ້ນນະ ຄັນວ່າສອງຊັ້ນ ມັນກະສອງ ມັນມີທາງລຸ່ມອີກເນາະ. ທາງລຸ່ມ ປູພື້ນນີ້ເດ້ ໄມ້ຕົງອີກ ໄວ້ມັນຄືຈິງກ່ອນ. ມີແຕ່ເຈົ້າ ມັນຊິເອົາສ່ຳໃດ ເຈົ້າຄາດຄະເນ ແຕ່ວ່າເຮົາບໍ່ປຸກຢູ່ນີ້ ກະມີແຕ່ເຈົ້າຕອກຫຼັກເບິ່ງ ຫຼັກໜຶ່ງກະແທກມາ ຄວາມກວ້າງຄວາມຮອມເບິ່ງ ວັດເບິ່ງຫັ້ນນະ. ຢາກຮູ້ຈັກເບິ່ງໜ້າທີ່ຂອງມັນ ຄັນວ່າ ເອີ ບໍ່ເໝາະແລ້ວ ເຮົາຈັ່ງຮູ້ຈັກຂະໜາດຂອງມັນ ເຮົາຈັ່ງ ເພາະວ່າເອົາໄປບ່ອນໃໝ່. ຕອນນີ້ຢາກຮູ້ວ່າຕ້ອງໄດ້ຊື້ໄມ້ຫຍັງແດ່ຫັ້ນນະເນາະ. ເພາະວ່າເຮົາກະ ມັນຊິບໍ່ຈັກໂຕຫັ້ນນະ ຄວາມໝາຍນະ. ເຮົາກໍຊິໄດ້ຊື້ມາເລີຍຫັ້ນນະ. ຖ້າວ່າບໍ່ ແມັດ ເຈົ້າຈັບມັນນະ. ຖ້າວ່າມີຄ່າສ້າງມາກໍໃຫ້ພໍ່ຊ່າງເຮັດເລີຍຫັ້ນນະ. ເອີ ວາງຫັ້ນແຫຼະ ວາງ. ມີແຕ່ເຮົາຊື້ໄມ້ມາໃຫ້ເພິ່ນ. 3 ແມັດ 50 ເນາະ. ສັກຫຼັກເບິ່ງກ່ອນ. ເອີ ເອົາ ກວ້າງເຕີບເດ້ເນາະ. ສັກຫຼັກໄວ້ເດີ ເອີ ເດີ. ເອີ ເດີ. ເອີ ຕ້ອງໄດ້ສັກຫຼັກໄວ້ ຕິດໄວ້ກໍໄດ້ນະ. ເອີ ໂອເຄ ພີ່ນ້ອງ ຕອນນີ້ກຳລັງແທກເນື້ອທີ່ທີ່ຈະປຸກເຮືອນ. ອຸ້ຍ ປະມານ ປະເມີນກະໄວ້ວ່າສົມມາພາຄວນສ່ຳໃດ. ບັດມາທາງນີ້ເດີ. ເພິ່ນຊິເອົາກວ້າງສ່ຳໃດ ແຄບສ່ຳໃດ ຍາວສ່ຳໃດ. 3 ແມັດ 50 ແລ້ວ. ໂດຍ ໂອເຄແລ້ວ ສ່ຳນີ້ກໍເນາະ. ກວ້າງເລີຍ ສ່ຳນີ້ໂອເຄແລ້ວ. ພໍໄດ້ຢູ່. ເນາະ. ເຮົາໃກ້ຮົ້ວ ເຮົາກໍຫຍັບໄປພຸ້ນ. ໂດຍ ບໍ່ໄດ້ວ່າຊິເຮັດຢູ່ນີ້ເນາະ. ແມ່ນໆ ແຕ່ວ່າແທກ ຍ້ອນວ່າມັນຮົ່ມຊື່. ແມ່ນ ແທກຫຍັບໄປພຸ້ນ. ເພາະວ່າມັນເຈາະຄື 3 ແມັດຄູນ 3 ແມັດ. 3 ແມັດທາງນັ້ນ. ປະມານນີ້ເນາະ. ໂອ້ ຖືວ່າໂອເຄແລ້ວນີ້ເນາະ. ໂດຍ ຢູ່ແລ້ວ ກວ້າງຢູ່ເດ້ ກວ້າງຢູ່ສ່ຳນີ້ເດ້ ຮອດພີ້ນະ. ໂອເຄແລ້ວພໍ່. ອັນ ມານີ້ເອົາເທົ່າໃດກໍພໍ? 3 ແມັດ ມານີ້ເດ້ 3 ແມັດ 50. ເອີ ຄັນວ່າໜ້າຈະເອົາທາງນີ້ 3 ແມັດ 50 ເລີຍ. ອົາທາງນີ້ໄປ 3 ແມັດ ຕາມ ເອົາ ໄມ້ 3 ຄູນ 4 ໂຕທີ່ວ່າໄມ້ຫຍັງກໍພໍ ໄມ້ໂຕທີ່ວ່າໃຫຍ່ໆ ໂຕກາດນະ ໂຕທີ່ວ່າໄມ້ເປັນຄານແບບນີ້ນະພໍ່ ເຮົາໄປຖາມຫາມັນມີ 6 ແມັດກັບ 7 ແມັດ ໂອ້ ແລ້ວເຮົາຢາກຊື້ທ່ອນດຽວເລີຍ ໃຫ້ມັນຕັດໄດ້ສອງທ່ອນເລີຍຫັ້ນນະ. ໂອ້ ມັນບໍ່ນັ້ນບໍ່ ມັນບໍ່ແພງເກີນ ຄັນເອົາໂຕໄມ້ 48 ນີ້ 75 ເອີ ນີ້. ໂອ້ ໄມ້ 48 85 ເດ້ພໍ່ ໄປຖາມແລ້ວ. ຢູ່ໃສ? ຢູ່ ຢູ່ໃກ້ເຮືອນເຈົ້າລົງໄປໜ້ອຍໜຶ່ງນະ ໂອ້ ເພິ່ນມາສົ່ງໃຫ້ເລີຍ. 85 ບໍ່ບັດນີ້? ແມ່ນ ໄປຖາມແລ້ວວານນີ້ ຂຶ້ນຕອນນ້ຳມັນ ແຕ່ວ່າ 5,000 ໂຕໄມ້ ແຕ່ວ່າປູນະ ເຮົາເອົາໄມ້ 48 ກໍໄດ້ບໍ່? ເອີ ໄມ້ຄ້າງຄືກະເຮົາໄລ່ໃສ່ໄມ້ນະ 5 ຄູນ 10 ກະໄດ້. ບໍ່ເອົາ ບໍ່ເອົາ ມັນໃຫຍ່ກະເດກະດໍເນາະ ເອົາ ເພາະວ່າ 48 ຫັ້ນແຫຼະ. ເສັ້ນໜຶ່ງ ອັນນະ 200,000 ປາຍ ເກືອບ 300,000 ພຸ້ນເດ້ ໂຕໃຫຍ່ໆ ຫັ້ນນະ ເອົາໄປຖາມເບິ່ງ. ໂດຍ ໂດຍ ໂດຍ. ເອີ ເອົາ ມີແຕ່ເຮົາຫຼຸດໃສ່ລົງເນາະ ແຕ່ວ່າມັນກະສາມາດໃຊ້ໄດ້ແມ່ນບໍ່? ເອົາໄມ້ 48 ໂດຍ ນັ້ນແຫຼະ ເພື່ອມັນກະ ເພາະວ່າງົບເຮົາກະບໍ່ຫຼາຍນະ ພໍ່ພີ່ນ້ອງ. ໄມ້ 48 ມັນເທື່ອມັນກະຊິໄດ້ໃຊ້ຕົວເທິງອີກ. ໂດຍ ຕົວມັນກະຫຼາຍເຕີບ. ສ່ວນທາງເທິງນີ້ມີແຕ່ເອົາໄມ້ 48 ເບິດເລີຍກະໄດ້ນະພໍ່ເນາະ ແບບເປັນຄືເປັນອີ່ຫຍັງມັນຕ່າງໆເນາະ. ໂດຍ ໂອເຄ ມີແຕ່ໃຫ້ພໍ່ປະເມີນເບິ່ງວ່າ 48 ຈັກໂຕ ແລ້ວກະໄມ້ໂຕທີ່ວ່າຄືມັນບໍ່ ໂຕຢູ່ລຸ່ມຫັ້ນນະ ລະຫວ່າງປູແປ້ນໃສ່ນະ ມັນຈັກອັນຫັ້ນນະ? ສອງ ສີ່ ຫົກ ແປດ ຕົວນີ້ກະໄລ່ ໜຶ່ງ ສອງ ສາມ ຫົກ ເຈັດ ຕົວນີ້ກະເບິດ 10 ປາຍໂຕ 12 ເລີຍເດ້. ສະເພາະທາງໃດ? ເນາະ ນີ້ ສະເພາະທາງລຸ່ມ ເນາະ ໂດຍ ນີ້ ຕົວນັ້ນກະ ຕົວນັ້ນເປັນຄາງໄມ້ຫ້ອຍອີກ ໂດຍ ຫ້ອຍຕົງຫັ້ນນະ ໂດຍ ຕົວນັ້ນກະຫ້າງທຳມະດາເບິດ 12 ໄດ້ 13 ໂຕແລ້ວທາງລຸ່ມ. ໂດຍ. ບາດນີ້ວຽກຕົວເທິງອີກ ບາດມັນຄືກະສີ່ເລີຍເດ້. ໂດຍ. ຄືສີ່ໂຕ ບາດນີ້ໄມ້ສີຍົວກະສາມ. ໂດຍ. ສາມກັບສີ່ກະເປັນເຈັດ. ໂດຍ. ໄມ້ຂາວອີກບາດ ໄມ້ຂາວ ໄມ້ຂາວຖືກຢູ່ ສອງ ສີ່ ຫ້າ ຄັນວ່າຊິເປັນຫຼັງແບບນີ້ ຂ້າງລະສາມໂຕ ຈັກຊິໄດ້ຢູ່ບໍ່? ສາມກໍເປັນຫົກ ຫົກເປັນເຈັດ ເຈັດກັບເຈັດ 14 14 ໃສ່ 12 ພີ່ໆ ເພາະມາຂຽນໃໝ່ກັນ 20 ແລ້ວເຮົາຈຶ່ງ ເອີ ໄລ່ເລີຍ ເບິ່ງຕົວຈິງກ່ອນ ມັນ ໄປເອົາເຈ້ຍມາກໍໄດ້. ຂຽນໄວ້ນີ້ກໍໄດ້ເນາະ ມັນຖ່າຍຮູບເອົາກໍໄດ້. ເອີ ມັນບໍ່ມີເຈ້ຍເດ້ ມີບໍ່? ມີກະມີຢູ່ເຈ້ຍ. ມີວິກບໍ່? ແຕ່ນຳຢູ່ນາເດ້ ນາເຂົາໂຮງຮຽນເດ້. ປ້າຢູ່ເຮືອນປ້າ. ປ້າຢູ່ເຮືອນປ້າພຸ້ນ. ບໍ່ໄດ້ ເຮົາບໍ່ມີວິກບໍ່ມີຫຍັງ. ເລີຍຈະຕຽມ. ເຈ້ຍມີບໍ່ ເຈ້ຍເອີຍ? ບໍ່ມີ. ກະດາດອີ່ຫຍັງກະໄດ້ມີບໍ່? ກະດາດແກັດໄຂ່ອະ ແກັດໝີ່. ເອີ ເອົາມາໂລດ ອັນນັ້ນກະໄດ້ ແກັດໝີ່ກະໄດ້ ເຈ້ຍນີ້ຂ້ອຍຕຽມ. ຈຶ່ງແບບ ຈຶ່ງເຮົາແບບ ເອີ ຈຶ່ງຊື້ ເຮົາໄລ່ເບິ່ງ ຄິດວ່າເບິ່ງລາຄາເງິນມັນເທົ່າໃດ ງົບມັນເທົ່າໃດ ພໍບໍ່ຫຼືບໍ່ພໍ. ຄັນຫຼາຍກະຫຼຸດລົງ ຄັນເງິນເຫຼືອກະເພີ່ມຂຶ້ນ. ແຕ່ວ່າຄວາມກວ້າງໂອເຄແລ້ວ ສ່ຳນີ້ເນາະພໍ່ເນາະ. ແມ່ນ 3 ແມັດຄູນ 3 ມັນຊິໜັກນຳໄມ້ ໄມ້ນີ້ແຫຼະ. ເພາະວ່າຜ້າກະຈາດຫຍັງກະມີແລ້ວເດ້. ໂດຍ ສັງກະສີກະບໍ່ແພງດອກ. ຫຼັກໆແມ່ນໄມ້ເນາະພໍ່ເນາະ. ແມ່ນ. ໄມ້ ໂອ້ ໜັກ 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 ບໍ່ໄດ້ລວມມັນແປ້ນປູອີກເດ້ບາດນີ້ເນາະ. ແປ້ນປູ ແອ້ມເດ້ ເອົາຫຍັງ? ແປ້ນມີແລ້ວ. ໂອ້ ໄຄຢູ່ຊັ້ນ. ດຽວບັດມື້ແລງຊິໂທລົມນຳໄອ້ຕຽງຕື່ມອີກໄປພີ່ນ້ອງ. ເພາະວ່າພໍ້ກັນຕັ້ງແຕ່ຊ່ວງນັ້ນພຸ້ນແຫຼະ ແລ້ວລາວກໍໄດ້ລົມກັບລາວໜ້ອຍໜຶ່ງ. ເພາະລາວກໍຍາກ ຊ່ວງນັ້ນກໍແມ່ລາວເຂົ້າໂຮງໝໍເດ້. ແມ່ນ. ກໍເລີຍວ່າຍາກ ກໍເລີຍວ່າບໍ່ຢາກກວນເພິ່ນນະ. ເອີ ມາໄດ້ເລີຍ. ໂອເຄແລ້ວນະ ສຸດຍອດ. ສຳລັບຕອນນີ້ມີງົບມານຳເຮົາແລ້ວ 3,000 ບາດ 3,000 ບາດ ເປັນເງິນລາວເຮົາກໍປະມານ 2 ລ້ານກີບນີ້ແຫຼະ ພໍ່ພີ່ນ້ອງ. ໂດຍ ໄປປ່ຽນມາແລ້ວກໍຊິມາຊື້ນີ້ແຫຼະ ຊື້ອຸປະກອນ ຊື້ໄມ້ຫຍັງຕ່າງໆນີ້ແຫຼະເລື້ອຍເດີ. ໂອເຄ ກໍເປັນພີ່ມາໄລທອນຄືເກົ່າຫັ້ນແຫຼະ ຜູ້ທີ່ວ່າເພິ່ນຊື້ເຂົ້າ ຊື້ລົດຖີບ ຊື້ຫຍັງຕ່າງໆຫັ້ນແຫຼະ ເພິ່ນມາເຫັນເພິ່ນກໍ ໂອ້ ຫົດຫູ່ໃຈແຮງ ກໍເລີຍວ່າຢາກຊ່ອຍເຈົ້າສ້າງເຮືອນຫຼັງນີ້. ຫາກະມີງົບມານຳບ່າວບີ້ 2 ລ້ານກີບເດີພໍ່ພີ່ນ້ອງເດີ ຈາກພີ່ມາໄລທອນພຸ້ນແຫຼະ ເພິ່ນຢູ່ນໍເວພຸ້ນແຫຼະເນາະ. ແລະນຳໄອ້ຕຽງ ຫຼືວ່ານຳຄົນອື່ນ ນຳໄອ້ອ້າຍຄົນອື່ນ ເອື້ອຍຄົນອື່ນຍັງບໍ່ຮູ້ເນາະ ແຕ່ວ່ານຳບ່າວບີ້ນີ້ມີມາສ່ຳນີ້ແລ້ວ ແລະລວມໆເນາະ ບາດນີ້ມາສະຫຼຸບລວມເດີ ສຳລັບການສ້າງແບບປະມານທີ່ວ່າພໍ່ຊ່າງລາວປະເມີນນີ້ຫັ້ນນະ ຊິຕົກຢູ່ປະມານ 6 ລ້ານປາຍໆ ຫຼືວ່າ 7 ລ້ານພຸ້ນແຫຼະເນາະ. ໂດຍ ໂດຍ ໂດຍ. ບໍ່ລວມສະເພາະເຄື່ອງທີ່ວ່າເຮົາມີຢູ່ເດ້ ເພາະວ່າອ້າຍຕຽງກໍໄດ້ຊື້ຜ້າກະຈາດມາ ແລ້ວກໍສັງກະສີ ເຫຼືອມີໄມ້ດິ້ວແດ່ຫັ້ນນະ. ອັນນີ້ແມ່ນລວມແບບວ່າສະເພາະຊື້ໄມ້ເສັ້ນ ໄມ້ແປ້ນ ແລ້ວກໍໃຫ້ພໍ່ຊ່າງ ຄ່າຊ່າງ. ໂດຍ. ດຽວບ່າວບາງກໍ ດຽວຊິພາມາເບິ່ງເຮືອນເພິ່ນກ່ອນໃຫ້ເພິ່ນເນາະ. ໂອ້ໂຕ ປາດໂຕ ຢູ່ກັນແບບນີ້ເລີຍເດີພໍ່ແມ່ພີ່ນ້ອງ. ເນາະ ເມື່ອກີ້ກະບ່າວບີກັບພໍ່ຊ່າງເພິ່ນກະປະເມີນລາຄາໃນການເຮັດເຮືອນໃຫ້ເພິ່ນແລ້ວ ແຕ່ວ່າບ່າວນ້ອງກະເລີຍຍັງບໍ່ຮູ້ຕົ້ນປາຍສາເຫດເພິ່ນ ເຮືອນເພິ່ນຢູ່ນີ້. ໂອ້ ອັນນີ້ ສະບາຍດີລະ ສະບາຍດີ. ອໍ ຄືເກັ່ງແທ້. ດີເນາະ ເຮືອນເພິ່ນ. ໂອ້ຍ ໂອ້ ຢູ່ກັນຈັກຄົນເອື້ອຍຢູ່ນີ້ນະ? ໂດຍ ສະບາຍດີ. ຢູ່ກັນຈັກຄົນຢູ່ນີ້? ສາມຄົນ. ໂອ້ ມີແຕ່ລູກ ລູກສອງ ເຈົ້າຄົນໜຶ່ງ. ໂດຍ. ບໍ່ມີອັນສາມີ? ມີ ແຕ່ຍັງບໍ່ມີ ຈັກເພິ່ນໄປ. ເພິ່ນໄປໃສ? ຈັກໄປທາງໃດ ເວລາຜິດກັນແລ້ວກໍເພິ່ນກໍຊິໄປຈັ່ງຊີ້ນະ. ໂອ້ ເຮົາບໍ່ໄດ້ຢູ່ນຳກັນ. ໂອ້ ໂອ້ ຄືອັນນີ້ເຮົາມາໃໝ່ ເຮົາບໍ່ຮູ້ຕົ້ນປາຍສາເຫດ ກໍເລີຍມາຖາມ. ຂໍໂທດຂໍອະໄພພີ່ນ້ອງ ມາເບິ່ງພາບ. ໂຕ ຢູ່ກັນຈັ່ງຊີ້ ຝົນຟ້າກໍກຳລັງຊິມາ ພໍ່ແມ່ພີ່ນ້ອງ ຊ່ວງນີ້. ແຕ່ກ່ອນນີ້ຢູ່ໃສເອື້ອຍ? ແຕ່ກ່ອນ ຢູ່ນຳປູ່ນຳຍ່າບໍ່ ຫຼືຢູ່ນຳພໍ່ນຳແມ່? ໂອ້ ແຕ່ກ່ອນຊິຢູ່ນຳປູ່ນຳຍ່າ ຢູ່ບ້ານຜົວ. ບ້ານນີ້ເລີຍບໍ່? ບ້ານອັນນີ້ບ້ານເກີດ. ໂອ້ ບ້ານເກີດຂອງເອື້ອຍ. ໂດຍ. ບ້ານຜົວຢູ່ບ້ານ ຊຽງຊຸມ. ຊຽງຊຸມ. ໂດຍ. ໂອ້ ແລ້ວທະເລາະວິວາດກັນ ແລ້ວກໍເລີຍ ກໍຊິວ່າຢ່າຮ້າງກັນກໍບໍ່ ຫຼືແບບ ຢ່າຮ້າງ ກັນ ຢ່າຮ້າງກັນເລີຍ. ອໍ ເລີກໃຜເລີກມັນວ່າຊັ້ນເນາະ. ໂດຍ. ແຕ່ວ່າເຮົາກໍບໍ່ໄດ້ວ່າຈົດນັ້ນຈົດນີ້ ແຕ່ວ່າດ້ວຍຄວາມບໍ່ພ້ອມແລ້ວ ໄປໃຜໄປມັນແບບນີ້ເນາະ. ໂດຍ. ທາງບ້ານເຮົາສ່ວນຫຼາຍ ແບບວ່າບໍ່ມີຫັ້ນນະ ຊິໃຫ້ແບບວ່າເສຍກັນນະ. ບໍ່ມີ ຊິປະໄປໃຜໄປມັນ ຈັ່ງຊີ້ແຫຼະ. ແບບຍອມໃຜຍອມມັນ ຍອມແບບວ່າເລີກໃຜເລີກມັນ ບໍ່ເອົາເລື່ອງເອົາລາວ ແບບກໍເຂົ້າໃຈກັນແບບນັ້ນເລີຍເນາະ. ເຂົ້າໃຈ ເຂົ້າໃຈແບບນັ້ນນະ. ບ້ານຊຽງຊຸມ ບ້ານຜົວເພິ່ນ ແຕ່ວ່າອັນນີ້ບ້ານຍາງ ບ້ານດົງຍາງ ບ້ານດົງໝາກຢາງ. ບ້ານດົງໝາກຢາງ ໄປພີ່ນ້ອງ. ໂອ້ ກະບ້ານເກີດເມືອງນອນຂອງເອື້ອຍ. ໂອ້ ບ້ານເກີດເມືອງນອນຂອງເອື້ອຍຢູ່ນີ້. ໃຄນີ້ມີພໍ່ມີແມ່ ມີຍາດຕິພີ່ນ້ອງບໍ່? ບໍ່ມີພໍ່ແມ່. ບໍ່ມີບໍ່? ໂອ້ ພໍ່ແມ່ກໍບໍ່ມີ ແລ້ວກໍເອື້ອຍນ້ອງກໍບໍ່ມີ. ເອື້ອຍນ້ອງກໍບໍ່ມີ ພໍ່ແມ່ກໍບໍ່ມີ. ເອົ້າ ໂອ້ຍ ໄປເປັນນະ ຫົດຫູ່. ໂຕ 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 ໂຕ. ແລ້ວອັນນີ້ດິນຜູ້ໃດໃສ່ຢູ່ນີ້? ອັນນີ້ກໍດິນແມ່ເຖົ້າ ແຕ່ຊື້ນຳເພິ່ນ. ໂອ້ ຂໍຊື້ ດິນແມ່ເຖົ້າ ຂໍຊື້ນຳເພິ່ນ. ໂດຍ. ຊື້ນຳເພິ່ນ ຕອນນັ້ນເປັນລະ ອັນ ເງິນຂອງເອື້ອຍເລີຍບໍ່? ເງິນຜູ້ໃຫຍ່ເພິ່ນໃຫ້. ໂອ້ ເງິນຜູ້ໃຫຍ່ໃຈດີເພິ່ນຊ່ອຍ. ອໍ ກໍ 5 ລ້ານ. 5 ລ້ານ. ໂດຍ. ໂອ້ ກວ້າງເດ້ ຜູ້ ພໍ່ແມ່ພີ່ນ້ອງ. ເທົ່າໃດ ເທົ່າໃດນີ້? ເອົາຄວາມກວ້າງຂອງດິນ. ກວ້າງ. ຈັກແມັດຫາຈັກແມັດ? ນີ້ມັນໄດ້ບໍ່ 9 ແມັດ. ໜ້າຈະ 9 ແມັດ ແຕ່ຝັ່ງ ແຕ່ຝັ່ງນີ້ ຝັ່ງຊິຍາວເນາະ. ປະມານ 12 ແມັດ ແມ່ນບໍ່ເນາະ? ໂດຍ ໂດຍ ປະມານ 5 ລ້ານ. ໂອ້ ຖືວ່າຖືກ ພໍ່ແມ່ພີ່ນ້ອງ. ກໍເພິ່ນປັນໃຫ້ຢູ່ ເພິ່ນປັນໃຫ້ຢູ່ເນາະ. ເຫັນໃຈລູກຫຼານ ບໍ່ມີທີ່ເພິ່ງທີ່ອາໄສ ບໍ່ມີເສົາຫຼັກຂອງຄອບຄົວ ວ່າຊັ້ນເຖາະ. ໂອ້ ເກີດມາ ອັນ ຕັ້ງແຕ່ເກີດບັນຫາມານີ້ຈັກເດືອນແລ້ວ? ຕັ້ງແຕ່ຍ້າຍ ມາປີຫັ້ນ ໄດ້ປີໜຶ່ງ. ປີໜຶ່ງແລ້ວ. ໂດຍ. ໂອ້ ຢູ່ແບບນີ້ຈັກເດືອນແລ້ວ? ຢູ່ແບບນີ້ກະໜ້າຊິ 6-7 ເດືອນ. ປາດໂທ້ 6-7 ເດືອນໄປພີ່ນ້ອງ ຕັ້ງແຕ່ ຕັ້ງແຕ່ຂຶ້ນກ່ຽວເຂົ້າ ກ່ຽວເຂົ້າແລ້ວ. ແມ່ນໆ ຕັ້ງແຕ່ກ່ຽວເຂົ້າແລ້ວ. ໂດຍ. ປາດໂທ້ ມີລູກນ້ອຍສອງຄົນ ຜູ້ຍິງຜູ້ຊາຍ? ຜູ້ຍິງ ກັບຜູ້ຊາຍບໍ່ ຫຼືຜູ້ຍິງໝົດເລີຍ? ຜູ້ຍິງນີ້ເລີຍ ລູກສາວ. ຜູ້ນັ້ນນະບໍ່? ມາໃຫ້ເບິ່ງແດ່. ຜູ້ນີ້ບໍ່ ນ້ອງລົດຈະນານະ? ໂດຍ. ນີ້ໆ ໄປພີ່ນ້ອງ ສະບາຍດີລະ. ເອີຍ ເປັນຕາແພງໄປພີ່ນ້ອງ ນ້ອງລົດຈະນາ ຜູ້ດຽວນີ້ບໍ່? ສອງຄົນ. ໂອ້ ກັບຜູ້ຊາຍນີ້ເນາະ. ອໍ ບັກຄຳນັ້ນໄປພີ່ນ້ອງ ນ້ອງລົດຈະນາ ຜູ້ນີ້ແຫຼະຊື່ນ້ອງລົດຈະນາເນາະ. ຕອນບ່າວນົງເຫັນແຕ່ໃນຄລິບ ເຫັນແຕ່ໃນຄລິບນ້ອງລົດຈະນາ ເພາະວ່າທາງບ້ານບ່າວກໍມີຊື່ຜູ້ໜຶ່ງ ນ້ອງລົດຈະນາຄືກັນ ຊື່ຄືກັນເລີຍ. ເພິ່ນກໍ ໂອ້ຍ ຍັງວ່າຜູ້ຫຼັກຜູ້ໃຫຍ່ເພິ່ນກໍດີຕົນ ອັນນີ້ກໍຂໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນດີຕົນສົງສານຄອບຄົວຂອງເອື້ອຍປ່ຽນເນາະ. ຊື່ເອື້ອຍປ່ຽນ ລູກສາວເພິ່ນກໍຊື່ນ້ອງລົດຈະນາ ໄປພີ່ນ້ອງ. ຖືວ່າກະບ່າວນົງມາມື້ນີ້ ຖືວ່າໂຊກດີມາເຫັນຄອບຄົວນີ້ ບ່າວນົງກໍເລີຍມາຖ່າຍໃຫ້ໄປພີ່ນ້ອງຮັບຊົມ ທາງ FC ທາງບ່າວນົງເດີ ໃຫ້ພີ່ນ້ອງ ຖ້າຢາກເປັນສະພານບຸນ ຖ້າຢາກຊ່ອຍເຫຼືອເພິ່ນນັ້ນແຫຼະ ບ່າວນົງກໍຍິນດີເປັນສະພານບຸນໃຫ້ເບິດສູ່ຄູ່ສູ່ຄົນນະ. ຖືວ່າກະສ່ຳກັບແຖວບ້ານນ້ອງສາຍຟ້າ ກໍຖືວ່າໄກເຕີບຈາກບ້ານນ້ອງສາຍຟ້າໄປພີ່ນ້ອງ. ເອົາ ຂອບອົກຂອບໃຈຫຼາຍໆເອື້ອຍ. ໂດຍ ຂອບອົກຂອບໃຈຫຼາຍໆ. ໂອ້ ໂຕ ນີ້ໄປພີ່ນ້ອງ ສະພາບເຮືອນຂອງເພິ່ນ ໂອ້ຍເນາະ ຕາດີຕົນ.